ພີ່ນ້ອງເອີຍ. ໄດ້ວຽງສາແບບລາວບໍ່ເຄີຍໄດ້ນຳຄົນ. ໂດຍ ບໍ່ເຄີຍໄດ້. ໂດນ ຢ່າໄຫ້ໄດ໋. ໄຫ້ແລ້ວບໍ່ໄດ້ນະ. ຢ່າຟ້າວໄຫ້ເດີ ຢ່າຟ້າວໄຫ້ເດີ. ເດ້ ມີໝາກພິກໝາກພາຍພ້ອມ. ເອົາ ພໍ່ແພດ ເຈົ້າໄປນັ່ງໃກ້ລາວເລີຍເດີ. ໂດຍ ໂດຍ. ລາວໄຫ້ແລ້ວ. ຢ່າໄຫ້. ຕື່ນຕັນໃຈເນາະ. ໂອ້ຍ. ເອົ້າ ກໍອົດກັນ ມັນກະ ແລ້ວກໍມີໝາກເຜັດນັ້ນແຫຼະ ໝາກເຜັດກັບປາແດກ ແລ້ວກໍເກືອ ແປ້ງນົວ ນ້ຳປາເນາະ ພີ່ນ້ອງເອີຍ. ຊ່ອຍເຫຼືອເບື້ອງຕົ້ນກ່ອນຫັ້ນນະ. ໂດຍ ໂດຍ ໂດຍ. ເບື້ອງຕົ້ນກໍໄດ້ຢູ່ດອກ 2 ເດືອນນະ. ໂອ້ຍ ໝູຊື້ໃຫ້ ນີ້ໄດ໋. ໂດຍ. ໝູຊື້ໃຫ້ ໂອ້ ເຂົາຢາກໃຫ້ ຍ່າງໄປພຸ້ນວ່າ ຄວາມຫົວພຸ້ນມັນຈັ່ງຮົ່ມ ມັນຮ້ອນເດ້ນີ້. ໝູຊື້ໃຫ້ ເຂົາວ່າສັ່ງເອົາເອງ ບັດນີ້ກໍມັນໄປບໍ່ລອດ ກໍຊິສັ່ງແບບໃດ ຫຼືກະປູ. ອັນນີ້ນີ້ແຫຼະ. ໂອ້ຍ ໄມ້ກໍໄດ້ ມັນຊິຢູ່ໄດ້ບໍ່ ອັນນີ້ເຮັດກະລອງນອງທຣິງນີ້. ກໍເບິ່ງເອົາເອງແຫຼະເນາະ ກໍບໍ່ໄດ້ວ່າແນວໃດ. ໃຊ້ອັນດິນເຈົ້າຢູ່ພີ້ເນາະ ຟັງເວົ້ານີ້. ນີ້ໆໆ ບ່ອນນີ້ແຫຼະນີ້. ນີ້ກໍໄດ້. ໂອ້ ໂຕໃນນັ້ນເປັນຂອງເຂົາ. ລະໄປຮັບຈ້າງລະບາຍໃນດິນນີ້ ຂໍປັນໃຫ້ເພິ່ນໄປແຈຮົ້ວໂຕນີ້ມານີ້ ຕັດນີ້ ແຈຮົ້ວໂຕນັ້ນຕັດໄປຫັ້ນ. ແມ່ນ. ແລ້ວມາຕັດມາແຈນີ້ຢູ່ນີ້. ໂອ້ ກະປຸກໄດ້ຢູ່ເນາະ. ໂດຍ ຄັນປຸກອັນໃຊ້ນີ້ບໍ່ຢ້ານບໍ່ ຫຍັບມາຢູ່ປ່າຢູ່ຜູ້ດຽວແບບນີ້? ອ້າວ ມັນກໍຈຳເປັນແຫຼະເນາະ ໃນຊີວິດ ເຮັດແນວໃດ? ມີບ່ອນຢູ່ເດ້. ເພາະວ່າເຮືອນຫຼັງນີ້ຄັນເຈົ້າອອກລະຊິມີຜູ້ມານອນບໍ່ ຫຼືວ່າຈັ່ງໃດນີ້? ກໍບໍ່ຈັກແລ້ວ ກໍເລື່ອງຂອງເຂົາ. ເປີດພາບຂຶ້ນກໍໄດ້ ມາຮອດບ່ອນຢູ່ບ່ອນເຊົາທີ່ພັກຂອງຈານອອດ ຫຼືວ່າເອີ້ນແຖວບ້ານກໍເຈ້ອອດ ພີ່ນ້ອງເອີຍເນາະ. ທີ່ວ່າເອີ້ນເຈ້ອອດນີ້ບໍ່ແມ່ນວ່າລາວຮັ່ງດອກ ພີ່ນ້ອງເອີຍ ແບບວ່າສະໄຕຂອງເພິ່ນ. ສະບາຍດີເດີ. ເຈົ້າ ເຈົ້າ ເຈົ້າ. ນີ້ບໍ່ບ່ອນຢູ່ນະ? ແມ່ນ. ໂອ້ໂທ້ ໃຊ້ອັນດິນເຈົ້າເລີຍບໍ່ນີ້? ບໍ່ແມ່ນໄດ໋ ຢູ່ດິນເຂົາ. ຮະ ອັນນີ້ເປັນເຮືອນໃຜຊະ? ເຮືອນເພິ່ນ? ເຮືອນເຂົາເຈົ້າ ກໍຍັງວ່າຢູ່ຕູບເຂົາ. ໂອ້ ປັບໄປເບິ່ງເລີຍໄປ ພາຂ້ອຍໄປເບິ່ງແດ່ ຂ້ອຍຢາກເຫັນໄວໆເດ້. ອັນນັ້ນບໍ່ ດິນເຈົ້າຢູ່ໃຕ້ລົງລ່າງພຸ້ນອີກ? ແມ່ນ. ອັນນີ້ນະເປັນເຮືອນເຂົາເຈົ້າ? ແມ່ນ. ໂອ້ ເຂົາຢູ່ ໂດຍ ເຂົາເຊົ່ານຳເຂົາຊື່ໆ. ໂດຍ ໂດຍ ໂດຍ. ມັນບໍ່ມີທາງອອກທາງເຂົ້າ. ໂອ້ ເຈົ້າມາອາໄສຢູ່ໄດ້ຈັກປີແລ້ວ ອາຈານອອດຢູ່ນີ້? 3-4 ປີແລ້ວ. ແຕ່ເກົ່າເດ ຢູ່ໃສຊະ? ໄປເລື້ອຍໆ. ເອີ ເຮືອນນັ້ນປ້າຜູ້ນັ້ນເດ້ ປ້າເພິ່ງຫັ້ນເດ້. ແຕ່ເກົ່າຢູ່ນຳເຮືອນປ້າເພິ່ງ. ນຳເພິ່ນ ແລ້ວເຂົາກໍໄລ່ໜີ ແລ້ວກໍມາຂໍຢູ່ນີ້. ເຈົ້າຂອງເພິ່ນໄປໃສຊະຢູ່ນີ້ຮະ? ຢູ່ເດ້ ເຮືອນຂາຍເຄື່ອງຫັ້ນເດ້. ເພິ່ນບໍ່ຢູ່ບໍ່ ຫຼືວ່າໃດ ຈັ່ງໃຫ້ອາຈານອອດ? ເຮືອນຂາຍເຄື່ອງຫັ້ນເດ້ລູກ. ບໍ່ ດິນລູກຊາຍເພິ່ນ. ດິນລູກຊາຍເພິ່ນ. ເດ້ ເພິ່ນປູກ. ໂອ້ ອັນນີ້ບໍ່ຕູບລາວນະ? ໂດຍ ໂດຍ ໂຕນີ້ແຫຼະ. ແຕ່ວ່າເຮັດແລ້ວບໍ່ໄດ້ຢູ່? ເຮັດບໍ່ທັນໄດ້ແລ້ວ ມັນກໍນີ້ເດ້ນີ້. ໂອ້ ເອົາສັງກະສີເກົ່າມາໄດ້ໃສຊະ? ໂອ້ຍ ໝູຊື້ໃຫ້. ນີ້ໄດ໋. ໂດຍ. ໝູຊື້ໃຫ້ ໂອ້ ເຂົາຢາກໃຫ້ ຍ່າງໄປພຸ້ນວ່າ ຄວາມຫົວພຸ້ນມັນຈັ່ງຮົ່ມ ມັນຮ້ອນເດ້ນີ້. ໝູຊື້ໃຫ້ ເຂົາວ່າສັ່ງເອົາເອງ ບັດນີ້ກໍມັນໄປບໍ່ລອດ ກໍຊິສັ່ງແບບໃດ ຫຼືກະປູ. ອັນນີ້ນີ້ແຫຼະ. ໂອ້ຍ ໄມ້ກໍໄດ້ ມັນຊິຢູ່ໄດ້ບໍ່ ອັນນີ້ເຮັດກະລອງນອງທຣິງນີ້. ກໍເບິ່ງເອົາເອງແຫຼະເນາະ ກໍບໍ່ໄດ້ວ່າແນວໃດ. ໃຊ້ອັນດິນເຈົ້າຢູ່ພີ້ເນາະ ຟັງເວົ້ານີ້. ນີ້ໆໆ ບ່ອນນີ້ແຫຼະນີ້. ນີ້ກໍໄດ້. ໂອ້ ໂຕໃນນັ້ນເປັນຂອງເຂົາ. ລະໄປຮັບຈ້າງລະບາຍໃນດິນນີ້ ຂໍປັນໃຫ້ເພິ່ນໄປແຈຮົ້ວໂຕນີ້ມານີ້ ຕັດນີ້ ແຈຮົ້ວໂຕນັ້ນຕັດໄປຫັ້ນ. ແມ່ນ. ແລ້ວມາຕັດມາແຈນີ້ຢູ່ນີ້. ໂອ້ ກະປຸກໄດ້ຢູ່ເນາະ. ໂດຍ ຄັນປຸກອັນໃຊ້ນີ້ບໍ່ຢ້ານບໍ່ ຫຍັບມາຢູ່ປ່າຢູ່ຜູ້ດຽວແບບນີ້? ອ້າວ ມັນກໍຈຳເປັນແຫຼະເນາະ ໃນຊີວິດ ເຮັດແນວໃດ? ມີບ່ອນຢູ່ເດ້. ເພາະວ່າເຮືອນຫຼັງນີ້ຄັນເຈົ້າອອກລະຊິມີຜູ້ມານອນບໍ່ ຫຼືວ່າຈັ່ງໃດນີ້? ກໍບໍ່ຈັກແລ້ວ ກໍເລື່ອງຂອງເຂົານັ້ນ. ແຕ່ວ່ານີ້ຊິຢູ່ຫັ້ນກ່ອນເນາະ ບ່ອນຢູ່ບ່ອນເຊົາບ່ອນກິນກໍໄດ້ ສົມມຸດວ່າມີຄົນຊື້ເຂົ້າຊື້ນ້ຳໃຫ້ກໍເນາະ. ແມ່ນ. ໂອ້ ຢາກໄປຢູ່ໃນຕູບນະສາວແລ້ວ ຫຼານກໍບໍ່ໃຫ້ຢູ່ອີກ. ຕູບນັ້ນເດ້ ອັນນີ້ນະໄມ້ເກົ່າ ເຂົາເອົາໃຫ້ ໄມ້ເກົ່າ ເຂົາເຈົ້າເອົາໃຫ້. ໂອ້ ອ້າຍກໍບໍ່ມີປັນຍາປຸກ ຊິປຸກແນວໃດເນາະ. ໂອ້ ຕ້ອງແບບວ່າ ຊິຢູ່ໄດ້ບໍ່ ມັນກໍຮົ່ວໄປແລ້ວເນາະລູກເນາະ ອັນນີ້. ໂອ້ຍ ມັນຢູ່ບໍ່ໄດ້ດອກ ເຮັດແບບນີ້ ລົມມາມັນກໍປິວໄປເບິດແລ້ວຫັ້ນນະ. ເອົ້າ ສະບາຍດີ ມາ ສາທຸ ສາທຸ ສາທຸ. ໂອ້ ອັນນີ້ບໍ່ດິນດອນເຈົ້ານະ? ແມ່ນເດ້ ເດ້ ຄ່າເດີນມານີ້. ໂອ້ ຄ່າຮົ້ວອ້ອມນີ້ບໍ່? ແມ່ນ. ໂອ້ ກວ້າງຢູ່ເດ້ນີ້ ໂອ້ ເນາະ ໂອ້ ກວ້າງ ກວ້າງ ກວ້າງ. ອີຫຍັງ ເຈົ້າເຮັດຕູບບໍ່ນີ້ຕະກີ້ນະ? ແລ້ວບໍ່ໄດ້ຢູ່ບໍ່? ຕູບຢູ່ນີ້ແລ້ວ ແຕ່ມັນກໍບໍ່ແລ້ວຈັກເທື່ອ ມັນກໍເປັນໄປບໍ່ໄດ້ເລີຍລູກເອີຍນີ້. ໃຜມາເຮັດຊ່ອຍອັນນີ້ປ້າແຕວ? ຮະ? ໃຜເປັນຜູ້ມາເຮັດຊ່ອຍ? ເຮັດຜູ້ດຽວລະນີ້? ເຮັດຜູ້ດຽວອີກໄປຊ່ອຍ ເຮັດວ່າ ຢາກ ກໍບໍ່ໄດ້ມີຜູ້ໃດເບິ່ງ ຜູ້ໃດແຍງ ເອື້ອຍນ້ອງກໍຄືນີ້ແລ້ວທຸກຍາກ ໃຜກໍຫາເຊົ້າກິນຄ່ຳ ບໍ່ແມ່ນວ່າຊິອັນນັ້ນ. ເຂົ້ານ້ຳກໍໄປຂໍກິນ ບໍ່ໄດ້ສໍ້ນຳເອື້ອຍນຳນ້ອງ. ບໍ່ ບໍ່ໄດ້ສົນໃຈກັບເອື້ອຍນ້ອງ ແບບໄປເຮັດບ່ອນນັ້ນເຂົາໃຫ້ກໍມາກິນ ໄປເຮັດບ່ອນນັ້ນເຂົາໃຫ້ກໍມາກິນ. ກໍກິນໄປມື້ລະໂລ 2 ໂລ ແລ້ວເທື່ອກໍຕົ້ມກິນ ໃຫ້ແບບວ່າອີຫຍັງ ຕົ້ມກິນແລ້ວມັນຊິແບບ ມັນຊິຍາວນານ. ເວົ້າງ່າຍ ມັນຄຸຍ ມັນອັນນັ້ນເນາະ. ໂດຍ ໄດ້ກິນແບບໃສ່ນ້ຳ. ໂດຍ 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 ໂດຍ. ບໍ່ ມັນຊິຍາວນານແດ່ ຄັນໜຶ່ງກິນແລ້ວມັນຊິເບິດໄວ. ຕົ້ມເທື່ອກໍເບິດມື້ສອງມື້ ຕົ້ມຫາ ກິນ ເວົ້າງ່າຍໆຊະ. ຄັນໄດ້ຕູບແບບສາວໄວນີ້ຄືຊິຄັກເນາະ. ໂດຍ ກໍຄືຊິແບບ ຄວາມໝາຍກໍ ຂໍເວົ້າເນາະ ອັນນີ້ເວົ້າຄວາມຈິງ ໄດ້ນ້ຳໄດ້ໄຟແລ້ວກໍໄດ້ຕູ້ ແລ້ວກໍ ໂອ້ ສະບາຍໃຈໃນຊີວິດນີ້. ໄຟໂຊລາເຊວນະບໍ່? ກໍເທົ່ານັ້ນແຫຼະ ບໍ່ໄດ້ຢາກໄດ້ດອກໄຟຟ້າ. ອໍ ໂດຍ ໂດຍ ຂໍໄຟໂຊລາເຊວ ຊ່ອຍກໍແຮ່ງດີໃຈແລ້ວ ທຸກມານານແລ້ວດຽວນີ້ຮະ. ອໍ ອັນນີ້ແບບໄປນັ້ນແຫຼະ ຄືເວົ້າມື້ວານນີ້ແຫຼະ ແບບວ່າ ໄປບືນເຮັດຢາແຫຼະ ຢາບ້ານແພງຫະ ຢາສູບ ເປັນເປ້ຍເປັນຫຼອຍ ໄປປູກຢານະບໍ່? ໄປປູກຢາຫັ້ນຈົນເປັນຫຼອຍ ກະທາງຝັ່ງໄທກະ ລົງຢາແນວນັ້ນ ລົງຢາແນວນີ້ ຈົນເປັນຫຼອຍເປັນເປ້ຍ. ເຂົາກໍປິ່ນກໍປົວດອກ ເຂົາກໍເອົາໄປໂຮງໝໍ. ບໍ່ໄດ້ແຈຮົ້ວໂຕນີ້ເດ້ ພໍ່ລູກແພດເອີຍ. ຮະ? ເຈ້ ເຈ້ຮົ້ວໂຕນີ້ ໂຕນີ້ ແມ່ນ. ໂອ້ຍ ໂອ້ ຄືນຶກວ່າຮົ້ວພຸ້ນ. ບໍ່ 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 ແຈຮົ້ວໂຕນີ້ ນີ້ຕັດມານີ້ ມານີ້. ໂດຍ ໂດຍ. ກໍໄດ້ກໍບໍ່ຮູ້ຈັກແຫຼະເນາະ ກໍສ່ຳນີ້ແຫຼະ. ອັນນີ້ແບບວ່າມາຂໍເພິ່ນ ບັດນີ້ທາງເຈົ້າທາງຊິເຂົ້າ ມາ ມາ ມານັ່ງຢູ່ຫາ ມານັ່ງ ມານັ່ງຄຸຍກັນເນາະ. ພີ້ໄດ໋ ພໍ່ລູກແພດໄດ໋ ຈັ່ງບໍ່ຮ້ອນນະ. ໃຊ່ລະ ເມືອພຸ້ນໄປ ເຫັນລະທີ່ຢູ່ກໍໄດ້ບ່ອນນີ້ ມັນຮ້ອນນີ້ ບໍ່ມີບ່ອນນັ່ງເດ້ນີ້. ຜູ້ເມືອຕູ້ວາງລະເຊົາພໍ. ມາເບິ່ງບ່ອນຢູ່ບ່ອນເຊົາຂອງເພິ່ນ. ອັນນີ້ດິນດອນຕອນຫຍ້ານີ້ ໄມ້ນີ້ເອົາມາແຕ່ໃສຊະນີ້? ໂອ້ຍ ເຂົາເຈົ້າເອົາໃຫ້. ເຮັດຫຼັກຕູບນີ້ໄດ້ເດີ ໄດ້ນີ້ ໄດ້ແລ້ວ. ບໍ່ ອັນກະຕູຫວັງເອົາໃຫ້ເດ້. ນີ້ໆ ເຮັດຫຼັກຕູບໄດ້. ອໍ ທີ່ວ່າຢູ່ເຮືອນບ່າວເທີດເນາະ. ຂ້ອຍໄປເອົາມື້ນັ້ນ. ເຈົ້າໄປແກ່ເອົາ. ໂອ້ ນີ້ພີ່ນ້ອງ ໄດ້ເລີຍ ເຮັດຫຼັກຕູບນີ້ ສະບາຍ ຫຼັກຕູບແບບສະບາຍນະ. ເຂົາກໍເອົາໃຫ້. ໄປ ອັນນີ້ຂ້ອຍເລີຍໄປຊ່ອຍຕູ້ຫວັງເຮັດຖານເຮັດນີ້ແຫຼະ ລາວວ່າ ເອົ້າ ເຂົາເຈົ້າຢາກໄດ້ເສົາ ເຂົາເຈົ້າໃຫ້. ບັດນີ້ເຈົ້າຊິມີປັນຍາຢູ່ບໍ່ວ່າ ໂອ້ ມັນຊິເກີດຢູ່ບໍ່ ເພາະວ່າ ຕູບ ເພາະວ່າຕອນນັ້ນ ໜຶ່ງ ສອງ ສາມ ສີ່ ເພິ່ນວ່າເອົາໃຫ້ຄົນໄປແລ້ວ ເພິ່ນວ່ານະ. ກໍແມ່ນຂ້ອຍນີ້ແຫຼະ. ໂອ້ ເສົາຄັກອີ່ຫຼີນີ້ ໄດ້ຕຸ ບໍ່ຕ້ອງຊື້ເສົານະ ຄັນໄດ້ເຮັດນັ້ນ ເສົາມີແລ້ວ. ຈະຊື້ໄມ້ ເສັດໄມ້ອີ່ຫຍັງ ເຮັດຕູບຊ່ຳເສົາໃບນີ້ກໍໄດ້ ກໍໄດ້ນະພີ່ນ້ອງເອີຍ. ງ່າຍຢູ່ ເປັນແບບນີ້. ຕາບຸນວາສະໜາແຫຼະ ສຳລັບຜູ້ໃດເພິ່ນພິຈາລະນາເບິ່ງພີ່ນ້ອງເນາະ. ຄືເວົ້າເດີ ສັ່ງຂອງໜຶ່ງ ມີແຕ່ຄົນເອົາໃຫ້ໄດ໋ ບໍ່ໄດ້ຊື້ຈັກເທື່ອ. ໂດຍ ໂດຍ. ແມ່ນ. ຫາຮັບຈ້າງລະບາຍເຮັດໃຫ້ມັນ ເວົ້າງ່າຍໆ ໄປຊ່ອຍໝູ່ເນາະ. ຊ່ອຍເຂົາ ເຫັນຄົນດີ. ລູກເຂົາຝາກມາໃຫ້ແລ້ວເຂົາກໍເອົາໃຫ້ ລູກເຂົາຝາກມາໃຫ້ເຂົາກໍເອົາໃຫ້. ເຈົ້າຂອງເຂົາຢາກມາຢູ່ກໍຄາຈານອອດຢູ່ໃນເຮືອນນີ້ເນາະ. ແມ່ລູກແມ່ນຜູ້ໃຫຍ່ເນາະ. ໂອ້ ໂດຍ ໂດຍ ໂດຍ. ເອົາ ຝາກຝັງນຳ FC ນີ້ເດີ. ລາງມື້ກໍເວົ້າບໍ່ມ່ວນນະ. ເຮົາກໍເວົ້າແຮງບໍ່ໄດ້ເນາະ. ກັນບໍ່? ໂອ້ຍ ທາງ ໂອ້ ມັນບໍ່ຈັກທາງເຂົ້າທາງອອກເດນີ້. ວ່າດິນຕາບອດ ມັນເປັນອັນນັ້ນ. ບໍ່ໄດ້ດິນຕາບອດດອກ ມັນກໍມີທາງເຂົ້າຢູ່. ມີທາງເຂົ້າຢູ່ເນາະ ແຕ່ວ່າເຮົາເຂົ້າງ່າຍໆ ເຮົາບໍ່ມີລົດມີລາງ ເຮົາຍ່າງໄປທາງໃດກໍໄດ້ເນາະ. ໂດຍ ໂດຍ. ກໍມັນມີທາງຢູ່ດອກພີ່ນ້ອງ. ໂອ້ ມະເຂືອຂົນ ພໍ່ແພດປິດໄປຕຳບັກຫຸ່ງນະ. ເອົາແມ່ ເອົາແມ່ ວ່າງກ່ອນ ຄຸຍກັນແລ້ວກ່ອນ ປິດເອົາໄປຕຳບັກຫຸ່ງກິນ. ເອົາ ເຮົາຊິຂໍອະນຸຍາດເອີ້ນເຈົ້າ ເອີ້ນປ້າອອດເນາະ. ບໍ່ ໄດ້ເລີຍແບບນັ້ນ ປ້າອອດ. ເຈ້ອອດຂ້ອຍ. ບໍ່ ໄດ້ເລີຍ ໄດ້ເລີຍ ເອີ້ນມາໄດ້ກໍໄດ້. ໄດ້ ເອີ້ນມາໄດ້ກໍໄດ້. ບໍ່ແມ່ນເອີ້ນປ້າອອດບໍ່? ປ້າອອດ. ປ້າອອດເອີ້ນເຈ້ອອດບໍ່? ເຈ້ອອດ. ເອົາ ຜູ້ລະເອີ້ນຊະ. ບໍ່ ເອີ້ນປ້າອອດຊະ. ເອີ ມັນຊິ ງາມກວ່າເນາະ. ງາມກວ່າ. ເອົາ ເອົາ ປ້າ ສະບາຍດີ ປ້າ ກ້ອງຂ້ອຍນີ້ເດີ ສະບາຍດີ. ເຈົ້າ ເຈົ້າ. ເອົາ ປ້າ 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 ປ້າ. ນັ່ງ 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 ນັ່ງ. ປ້າ ມານັ່ງ ປ້າ. ຢາສູບເນາະ ມັນເບິ່ງບໍ່ງາມວ່າຊັ້ນຊະ. ແມ່ນ. ເບິ່ງແມ່ເອົາກາງ ອ່ະ ຕັ້ງກ້ອງກ່ອນ. ເຫັນແລ້ວບໍ່? ເຈົ້າເຫັນແລ້ວບໍ່? ເຫັນແລ້ວ ເບົາລິ. ເຫັນແລ້ວ ເຫັນແລ້ວ. ຄືວ່າກໍບໍ່ມີທາງອອກ ບໍ່ມີທາງເຂົ້າ ຈັກຊິໄປທາງໃດເນາະ. ດຽວພໍ່ແພດໄປແບກເຂົ້າມາໃຫ້ເພິ່ນກ່ອນ ພີ່ນ້ອງເອີຍ. ເອົາເຂົ້າມາໃຫ້ບໍ່? ໂອ້ ສະບາຍດີໃຈແທ້. ສາທຸເດີ ໃຫ້ລ່ຳໃຫ້ລວຍ ຢ່າທຸກຢ່າຍາກເດີພວກເຈົ້າເດີ. ຊ່ວຍເຫຼືອເບື້ອງຕົ້ນ ພໍ່ແພດໄດ້ເງິນມາຊື້ເຂົ້າ. ແມ່ນ ຊື້ເຂົ້າ. ຍັງວ່າໄດ້ຢ່າທຸກຢ່າຈົນ. ໂອ້ຍ ດີໃຈເດ້. ພີ່ນ້ອງເອີຍ ໄດ້ໄຮ້ດຽງສາແບບລາວບໍ່ເຄີຍໄດ້ນຳຄົນ. ໂດຍ ບໍ່ເຄີຍໄດ້ ໂດນເລີຍ. ຢ່າໄຫ້ໄດ໋. ໄຫ້ແລ້ວບໍ່ໄດ້ນະ. ຢ່າຟ້າວໄຫ້ເດີ ຢ່າຟ້າວໄຫ້ເດີ. ເດ້ ມີໝາກພິກໝາກພາຍພ້ອມ. ເອົາ ພໍ່ແພດ ເຈົ້າໄປນັ່ງໃກ້ລາວເລີຍເດີ. ໂດຍ ໂດຍ. ລາວໄຫ້ແລ້ວ. ຢ່າໄຫ້. ຕື່ນຕັນໃຈເນາະ. ໂອ້ຍ ເອົ້າ ກໍອົດກັ້ນມັນກະ ແລ້ວກໍມີໝາກເຜັດນັ້ນແຫຼະ ໝາກເຜັດກັບປາແດກ ແລ້ວກໍເກືອ ແປ້ງນົວ ນ້ຳປາເນາະ ພີ່ນ້ອງເອີຍ. ຊ່ວຍເຫຼືອເບື້ອງຕົ້ນກ່ອນຫັ້ນນະ. ໂດຍ ໂດຍ ໂດຍ. ເບື້ອງຕົ້ນກໍໄດ້ຢູ່ດອກ 2 ເດືອນນະ. ເຂົ້າຕອນນີ້ນີ້ເຈົ້າກິນໄດ້ຈັກເດືອນນີ້? ຫຼາຍເດ້. ຫຼາຍເດືອນ. ລາງເທື່ອກໍຕົ້ມກິນ ລາງເທື່ອກໍໄປໃສ່ບາດຢາມນ້ຳ ເອົາລົງກໍໄດ້ ປະ ເອີ. ຄັນແບບວ່າຢາກໄປໃສ່ບາດຂ້ອຍກໍໜຶ້ງເນາະ. ໃສ່ບາດຢູ່ຕອນເຊົ້າຫັ້ນ. ຄັນບໍ່ຢາກໄປໃສ່ບາດກໍຕົ້ມກິນ. ຄວາມໝາຍມີຢູ່ສອງຢ່າງ. ໂອ້ ຢາກທຳບຸນແບບວ່າ ຢາກພົ້ນຢາກຜ່ານ. ໃຫ້ພອນເພິ່ນເດີ. ຈັ່ງວ່າໃຫ້ລ່ຳໃຫ້ລວຍເດີ ພວກເຈົ້າເດີ ຢ່າທຸກຢ່າຍາກ. ໂດຍ ອັນນີ້ເງິນທີ່ຊື້ກັບອັນ ຊື້ຂອງມື້ນີ້ກໍບໍ່ແມ່ນເງິນຂອງເຮົາດອກ ເປັນເງິນຂອງຜູ້ຫຼັກຜູ້ໃຫຍ່ເພິ່ນ ກໍຄືເອື້ອຍຈູດີ້ ເພິ່ນຢູ່ເມືອງນອກພຸ້ນລະ. ໃຫ້ພອນເພິ່ນແມ່. ນົກ ສາທຸເດີ ໃຫ້ລ່ຳໃຫ້ລວຍເດີ ຈູລີເອີຍ. ຈູລີບໍ່? ໂດຍ ເອື້ອຍຈູລີ. ໃຫ້ເຈົ້າລ່ຳເຈົ້າລວຍ ເປັນເສດຖີມະຫາລາດ. ເນາະ. ລາວກໍຊິອາຍຸບໍ່ຫຼາຍສ່ຳຈານອອດດອກເນາະ. ແມ່ນ ເພິ່ນບໍ່ສ່ຳປ້າ ເນາະ ແຕ່ເຂົາກໍເປັນຄົນມີເນາະ ເຮັດແນວໃດ. ໂອ້ ອັນນີ້ນີ້ເປັນຕູບຂອງເຂົາເຈົ້າເນາະປ້າເນາະ. ກາດິນຂອງຂ້ອຍກໍຄືຢູ່ສຸດບ່ອນພາໄປເບິ່ງຫັ້ນແຫຼະ. ຜູ້ເຈົ້າເພິ່ນໄປໃສຊະ ຜູ້ເຈົ້າເພິ່ນນະ? ຜູ້ເຈົ້າເຂົາຢູ່ໃນເມືອງ ແລ້ວກໍແມ່ເຂົາເລີຍຂາຍເຄື່ອງຢູ່ນອກຫັ້ນ. ໂອ້ ຮ້ານຄ້າ. ແບບວ່າ ເສື້ອກັນລົມ ບໍ່ຢາກເວົ້າໃນໂຕນີ້ເນາະ. ເອົາ ຊິຂໍຖາມເຈົ້າແບບຕົງໆເລີຍຫັ້ນນະ ແບບວ່າສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ອຍນີ້ ເຈົ້າຢາກໄດ້ຫຍັງຫັ້ນນະ ແບບວ່າສ່ຳເປັນໄປໄດ້ຫັ້ນນະ ເນາະ. ບໍ່ໄດ້ຮຽກຮ້ອງຫຼາຍເດີນີ້. ໂຕໃດນີ້? ຢາກໄດ້ເຮືອນ ຢາກໄດ້ນ້ຳ ຢາກໄດ້ໄຟເທົ່ານັ້ນ ຈົບເລີຍ. ໄຟແບບໃດລະ? ໂຊລາເຊວນີ້ບໍ່? ໂຊລາເຊວນີ້ແຫຼະ ແບບຮຸ່ງເຮືອງເຫຼືອງໆ ກໍໂອເຄເນາະ. ຄັນວ່າຢາກລົງທຶນໃຫ້ກະ ໝາຍເຖິງຢາກໄປຢູ່ຕູບນາຊາຍທາງນອກແຫຼະ ຈັກອັນ 4-5 ລ້ານກະຂາຍເຄື່ອງ. ຕູບຕົວໃດລະ? ເດ້ ທາງນ້ອງເດ້ ເພິ່ນເມືອຢູ່ໃນເມືອງເພິ່ນໂຊເດ້. ເອົາ ເວົ້າຕໍ່ໄປຄົງເວົ້າຄວາມຈິງເນາະ ໃຜວ່າຢາກຖາມເນາະ. ບັດພໍເຮົາໄດ້ຢູ່ໄດ້ກິນແຕ່ລະມື້ເດ້ເນາະ. ອາຊີບແບບລ້ຽງຊີບຕໍ່ໄປ. ແມ່ນ. ກໍຄືເຮືອນນີ້ ຢາກໄດ້ເຮືອນໃຫຍ່ບໍ່ ຫຼືວ່າສ່ຳຕູບສ່ຳ ບໍ່ ສ່ຳຢາກເຮັດໃຫ້. ເພິ່ນຢາກເຮັດໃຫ້. ກໍຈະວ່າ ຢາກເຮັດໃຫ້ສ່ຳໃດກໍເຮັດ. ຊ່ຳຂອງສາວໃບນີ້ປະມານນີ້ເນາະ. ແລ້ວແຕ່ ໝາຍເຖິງແບບວ່າ ພໍໄດ້ຢູ່ ພໍໄດ້ຢູ່ເນາະ. ຫຼົບຝົນຫຼົບແດດ. ເພາະວ່ານີ້ກໍຢູ່ຂອງຄົນອື່ນພີ່ນ້ອງເນາະ. ອ້າວ ເຈົ້າຂອງເຂົາກໍຢາກມາຢູ່ຢູ່ນີ້ ແຕ່ຄາຈະອັນປ້າອອດຢູ່. ແມ່ນໆ. ໂອ້ ເລີຍເພິ່ນກໍບໍ່ກ້າມາ. ນັ້ນແມ່ນ ມັນແບບວ່າຄົນເຮົາມັນກໍບາດດີນຳກັນມັນກໍດີເນາະ ບາດບໍ່ດີເຂົາ ບາດໃຊ້ບໍ່ໄດ້ເຂົາກໍອາໄສບໍ່ໄດ້ ເຂົາກໍຢ່າໃຫ້ໄປ ຄວາມໝາຍກໍຄື ເອົາເວົ້າແບບນີ້ຊະ ຂ້ອຍບໍ່ຢາກເວົ້າໃນແບບນີ້ຫະ. ບໍ່ເວົ້າ ບໍ່ເວົ້າ ເຮົາຢູ່ບ່ອນເພິ່ນ ເຮົາບໍ່ເວົ້າ. ແມ່ນ ເຮົາບໍ່ເວົ້າຕໍ່ເພິ່ນ ດຽວຊິພາດພິງ ແລ້ວເພິ່ນຊິບໍ່ພໍໃຈຫັ້ນນະ ເພາະວ່າເພິ່ນກໍໃຫ້ທີ່ພັກທີ່ເຊົາເຮົາມາຕະຫຼອດ. ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນທີ່ເພິ່ນໃຫ້ເຮົາຢູ່ນີ້ ເວົ້າງ່າຍໆຊະ. ຂອບໃຈຄົນທີ່ໃຫ້ຢູ່ໃຫ້ເຊົານີ້ກໍໄດ້ ແບບວ່າເຂົາກໍດີແລ້ວ ເຂົາດີ. ແມ່ນແລ້ວ. ເພິ່ນດີແລ້ວ ເພິ່ນຈັ່ງໃຫ້ເຮົາຢູ່. ດີ ດີທີ່ສຸດ. ນ້ຳໃນໃຊ້ນີ້ຄືໃຊ້ນ້ຳຝົນເນາະ. ຖ້າວ່ານ້ຳຝົນ ນ້ຳຝົນໝົດນີ້ກໍໄປຕັກເອົານ້ຳໜອງແມ່ນບໍ່? ແບບລາງເທື່ອກໍໄປຢູ່ນ້ຳນັ້ນເດ້ ເດ້ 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 ໂອ້ ນີ້ເດ້ ກະແດຢູ່ ຕັກແຖວກະແດ ໂອ້ ໃນຫັ້ນບໍ່? ໂດຍ ໂອ້ ເປັນຂອງລວມເນາະ ຂອງນັ້ນລະບໍ່ແມ່ນລວມ ບໍ່ແມ່ນລວມ ດິນນີ້ບໍ່ແມ່ນ ມັນບໍ່ໄດ້ລວມໃດ ບໍ່ແມ່ນດິນລວມ ຢ້ານຂອງເຈົ້າທີ່ ຂອງທີ່ນີ້ນະ ຂອງທີ່ຂອງເຈົ້າຂອງທີ່ ແລ້ວເຂົາເຈົ້າອັນນີ້ເດ້ ເຂົາຊື້ແລ້ວບາດນີ້ເຂົາ ຢູ່ໃນເມືອງ ບໍ່ຍາວ ໂດຍ ແບບວ່າ ໂດຍ ພວກເຈົ້າກໍຮູ້ຈັກເອງດອກຕອນຕໍ່ໄປ ໂອ້ ດີມົກດີໃຈຫຼາຍ ເພິ່ນກໍໄດ້ເນາະ ພີ່ນ້ອງ ໂອ້ຍ ຈົນຊິໄຫ້ແລ້ວ ເຈົ້າວ່າໄຫ້ ໄຫ້ແລ້ວ ຂໍອະນຸຍາດຖາມແດ່ ອັນເຈົ້າເປັນຍາດແບບໃດກັບປ້າແຕວນີ້? ອັນນີ້ນ້ອງສາວຫຼ້າ ນ້ອງສາວແທ້ໆນີ້ບໍ່? ແມ່ນ ໂອ້ ນ້ອງສາວຂອງແມ່ເພິ່ນ ສະແດງ ໂອ້ ເປັນນ້າສາວເນາະ ສາວຫຼ້າ ໂອ້ ນ້າສາວເນາະ ນ້າ ເປັນນ້າ ແຕ່ວ່າມັນກໍຊ່ອຍກັນບໍ່ໄດ້ ຄົນມັນບໍ່ມີເນາະ ໂອ້ ແມ່ນ ຄືເຫັນ ຂ້ອຍກໍຊຸກຊົນມາແຕ່ນ້ອຍເຖົ້າໃຫຍ່ ໄປລີດລະອຽວໃດ ຊ່ອຍໄດ້ແຕ່ເຫື່ອແຮງ ເປັນເງິນຄຳກໍຊ່ອຍບໍ່ໄດ້ເນາະ ແມ່ນ ຖ້າເຮັດວຽກເຮັດງານນະຊ່ອຍກັນໄດ້ພີ່ນ້ອງເອີຍ ເພາະວ່າໃຜກໍບໍ່ມີຫັ້ນນະພີ່ນ້ອງ ເອົາ ແຕ່ວ່າຫອຍກຸ້ມປາກຫອຍ ບາດນີ້ຄືເພິ່ນກໍ ລູກເຕົ້າເພິ່ນກໍເຕັມກະທຶກຢູ່ເນາະ ມັນຊິມາລ້ຽງຫຼານອີກຜູ້ໜຶ່ງກໍລ້ຽງບໍ່ໄດ້ ໄປກິນໄດ້ກໍໄດ້ຢູ່ດຳຍາມເນາະ ບັດມັນກໍບໍ່ໄດ້ແຫຼະ ຕອນຕໍ່ໄປ ໂດຍ ຄວາມໝາຍກໍໄດ້ ເອົາໃຫ້ພໍ່ແພດຖາມເລື່ອງອັນເຈັບປ່ວຍຂອງລາວນີ້ ໂດຍ ອັນໃນຄໍນີ້ເປັນມາແຕ່ດົນແລ້ວບໍ່? ເກືອບ 3 ປີແລ້ວເດ້ ເຄີຍໄປກວດໄປຫຍັງມາຢູ່ບໍ່? ເອົາໝ່ອງໃດໄປກວດເນາະ ອໍ ກໍຄືບໍ່ເຄີຍໄປເນາະ ມັນຢ້ານ ແຕ່ວ່າເຈັບບໍ່ປະ? ເຈັບ ອັນນີ້ ໂຕນີ້ກໍຈະຂຶ້ນອີກເລີຍເດ້ນີ້ ທາງໄທເພິ່ນວ່າເປັນໂລກຄໍພອກ ຄໍໜຽງ ທາງໄທເຂົາມີຢາກິນເຂົາ ຄໍເອີມ ເດີໆ ປ້າຂໍອະນຸຍາດບາຍເບິ່ງໄດ້ບໍ່? ບາຍໄດ້ເລີຍນະ ໂອ້ ແຂງນະ ແຂງ ແຂງແລ້ວເປັນກ້ອນນະພີ່ນ້ອງເອີຍ ປາດໄດ້ຢູ່ນີ້ເນາະ ໂອ້ ແບບມັນມາກະຕົ້ມໜັງງົວນີ້ກໍບໍ່ຈັກ ແມ່ນໆ ຄ້າຍໆ ເນາະ ແບບ ກະດັນນັ້ນນະ ຄ້າຍໆ ແບບກ້ອນເລືອດ ມັນ ເບິ່ງມັນຊິແບບເປັນເພິ່ງໆຫັ້ນນະ ແຕ່ວ່າກໍຢູ່ປົກກະຕິນີ້ບໍ່ໄດ້ເຈັບບໍ່? ມັນກໍເຈັບ ແຕ່ກໍເຮັດແນວໃດກໍເຮັດໃນຊີວິດເນາະ ອົດເອົາເນາະ ມັນບໍ່ມີເດ້ ຈຳເປັນນະ ວ່າອົດເອົາ ຈະຢູ່ໄປຊຸມຊາມຕາຍ ເວົ້າ ສົມມຸດຄືນອນແລ້ວ ຕອນຕາຍກໍ ນ້ອງກໍບໍ່ໄດ້ແບບ ເຂົາຈັກຊິຕາຍໝ່ອງ ຕາຍແລ້ວກໍຈັກມື້ໃດເຂົາຊິມາເບິ່ງວ່າເນົ່າຕອນໃດ ວ່າງ່າຍ ຢ້ານຕາຍກໍຕາຍຜູ້ດຽວເນາະ ຄົນຜູ້ດຽວ ແມ່ນ ບັດນີ້ກໍເອີ້ນນ້ອງເຂົາກໍຄາຄອບຄາຄົວເຂົາ ຈັກຊິມາເບິ່ງ ມັນກໍເບິ່ງບໍ່ໄດ້ເນາະ ເຂົາກໍບໍ່ມີເວລາຊິມາເບິ່ງວ່າ ມີແຕ່ວ່າເຫັນຍ່າງຂຶ້ນໄປແລ້ວ ມັນຍັງຢູ່ ໂອ້ ບໍ່ພໍເຮັດຫຍັງຫັ້ນນະ ເຮັດຫຍັງໃນສາຍ ມັນຮ້ອນແຮງອາກາດຢູ່ນີ້ ອັນນີ້ຄວາມຈິງເດີ ໂດຍ ບໍ່ໄດ້ຕົວະ ເຈົ້າເລົ່າຊີວິດເຈົ້າຫັ້ນນະ ເລົ່າຕັ້ງແຕ່ເລີ່ມຕົ້ນເຈົ້າໄປໄທເລີຍ ຂ້ອຍຢາກຮູ້ແບບວ່າຂໍ້ມູນ ເຈົ້າເຄີຍໄປທຳງານຢູ່ໄທແລ້ວກະ ບໍ່ໄດ້ເຄີຍ ແຕ່ເກີດມານີ້ຍັງບໍ່ເຄີຍ ປູກຢາຢູ່ແຄມຂອງ ແຄມຂອງບໍ່? ບໍ່ ຕອນເຖົ້ານີ້ ແລ້ວພວກມາໄດ້ເຖິງວ່າໄປເຮັດງານ ຂ້ອຍແລ້ວບໍ່ມີຫຍັງຈັກຢ່າງໃນຊີວິດນີ້ ຂ້ອຍແລ້ວ ຕັ້ງໃຈໄປ ຕັ້ງໃຈໄປແລ້ວກໍໄປເຮັດ ເຮັດກໍເປັນເປ້ຍເລີຍ ເຂົາໃຫ້ສີດຢານັ້ນສີດຢານີ້ ຢາຢອດນອກ ຢາຢອດແໜງ ໂອ້ ເຮັດຢູ່ໃສນະ? ຢູ່ເມືອງບ້ານແພງ ອໍ ບ້ານແພງກໍໄທແລ້ວຫັ້ນນະ ຢາບ້ານແພງ ພວກເຈົ້າຊິຖາມເອງດອກເນາະ ໄປກ່ອນທາງອັນກາຍຫຼັກ 20 ຂຶ້ນເມືອເດ້ ເດືອນ 11 12 ເຂົາໄປເດ້ ຄັນວ່າບ້ານແພງນີ້ ບ້ານແພງ ບ້ານດົງດອກໄມ້ ບ້ານອັນນີ້ເດ້ ຢູ່ພາກໄທນະບໍ່? ຂ້ອຍເຄີຍໄປຢູ່ຕະຫຼາດບ້ານແພງ ບັດນີ້ແມ່ນກະ ທາງບໍລິຄຳໄຊບໍ່? ແມ່ນ ບັດນີ້ຮອດຕອນສຸດທ້າຍເນາະ ເຂົາຢາກໃຫ້ຂ້ອຍພິການ ແລ້ວເຂົາລົງຢາ ແລ້ວເອົາແຕ່ຂ້ອຍໄປສີດຢາ ໃຫ້ຂ້ອຍ ຢາກໃຫ້ຂ້ອຍເປັນ ເຈົ້າແພ້ຢາ ແມ່ນ ຢາທີ່ເຂົາເຈົ້າສີດນະ ເອົ້າ ສີດພົ່ນກັນ ມັນຢາຢອດແໜງເນາະ ເຖິງຢາລົງຜຸຍ ເຖິງຢາສີດ ຢາຫຍ້າ ຢາຫຍັງອຶກກະທຶກໜຶ່ງ ໜອງສົມປິ ເຮົາຢູ່ ທິດໜຶ່ງນີ້ສາມເທື່ອສີ່ເທື່ອ ແມ່ນໄດ໋ ພໍ່ແພດເດ້ ບັດນີ້ ເວົ້າພອນອ້າຍນ້ອງຍິງເນາະ ແມ່ນ ໆ ບັດນີ້ເຂົາຢາກອັນໃຫ້ເຮົາແບບວ່າ ເຂົາຢາກເສຍເງິນໜ້ອຍ ໆ ໂດຍ ເຂົາຢາກໃຫ້ເຮົາມາເດ້ ອໍ ບັດ ເຮົາເປັນແລ້ວ ແປວ່າເຂົາເສຍເງິນໜ້ອຍໆ ເຂົາກໍສົ່ງເຮົາມາໂລດບາດນະ. ເຂົາບໍ່ຢາກຮັບຜິດຊອບ. ນິໄສຄົນໄທ ອັນ ບາງຄົນ ສາທຸ ຂໍໂທດເນາະ ເຈົ້າວ່າເສຍ ບາງຄົນ ບໍ່ຢາກກ້າວກ່າຍ ແບບເຂົາອັນຢາກເປັນແນວນັ້ນ. ນິໄສອັນ ວ່ານິໄສຜູ້ນັ້ນນະເປັນແນວນັ້ນ ຜູ້ເປັນນາຍຈ້າງຈັ່ງນັ້ນເນາະ. ແມ່ນ. ອັນນີ້ເຮົາບໍ່ເວົ້າໄດ້ວ່ານິໄສຄົນໄທ ບໍ່ແມ່ນ ຄົນໄທລະມັກຊ່ອຍຄົນນະ. ແມ່ນ ສ່ວນຫຼາຍກະເພິ່ນກະຊ່ອຍນະ. ຜູ້ດີ ໄທກະຊ່ອຍ ລາວກະຊ່ອຍ. ເພິ່ນກະຊ່ອຍມາຫຼາຍ ໄທນີ້ກະ ພີ່ນ້ອງທາງໄທ. ກະເວົ້າຜິດແລ້ວກະຂໍໂທດເນາະ ກະຄວາມຈິງເຂົາກະເຮັດບັງຄັບເຂົາແບບນັ້ນ. ໝາຍເຖິງແບບວ່າໃຫ້ເຈົ້າເປັນ ໝາຍເຖິງບໍ່ຢາກເສຍເງິນຫຼາຍ. ຄວາມຈິງມັນຕ້ອງເປັນເງິນນັ້ນ ຢາກໃຫ້ວ່າ 25,000 ບາດ ແລ້ວສຸດທ້າຍມາລະ ບັດຕອນຂ້ອຍກັບມາໃຫ້ເງິນຂ້ອຍແຕ່ 18,000 ບາດ. 18,000. ເຂົາກໍປົວເຈັບປົວໂຊເຈົ້າຫັ້ນເດ້. ກໍບໍ່ໄດ້ວ່າແນວໃດ ກໍເຮົາກໍບໍ່ ຄົນໄທກໍເພິ່ນເບິ່ງ. ເພິ່ນເບິ່ງ ເຂົາກໍເບິ່ງ ເຂົາກໍໄປໂຮງໝໍ ໂຮງໝໍກໍບໍ່ໄດ້ແມ່ນເພິ່ນກໍດີ ແຕ່ຂ້ອຍແພ້ຢາ. ເຮົາເຮັດບໍ່ໄດ້ເນາະ. ໂດຍ ໂດຍ. ບັດນີ້ແຫຼະກະ ເວົ້າຄວາມຫຼັງ ມາແລ້ວ ພໍດີຂ້ອຍກໍມາຕັດສິນໃຈວ່າເງິນຈຳນວນນີ້ ໂອ້ຍ ບໍ່ໄດ້ເດ້ວ່າ ແລ້ວກໍໄປຂໍດິນນຳມັນລຸງນີ້ ຂໍຊື້ນຳເພິ່ນ. ແມ່ນ 10,000 ບາດ. ປັດຈຸບັນນີ້ເດ້ຊະ ເຈົ້າເຮັດແບບຊີວິດປະຈຳວັນນີ້ ເຈົ້າເຮັດຫຍັງແດ່? ປັດຈຸບັນນີ້ໝາຍເຖິງວ່າລໍຖ້າແຕ່ດຳນາກັບກ່ຽວເຂົ້າ. ກ່ຽວນຳໃຜ ດຳນຳໃຜລະບາດ? ເອົາ ເຂົາຈ້າງເນາະ. ຖ້າຕໍ່ນັດ. ເທົ່ານັ້ນນະ ຢູ່ບ້ານເຮົາ. ຖ້າວ່າຊິໄປເຮັດໂຮງງານ ໂຮງຈັກໂຮງງານນີ້ ເຂົ້າໄປໃນເມືອງນີ້ ໂອ້ຍ ບໍ່ໄດ້ແລ້ວ ຍາກເນາະ. ແປວ່າສຸຂະພາບເຮົານີ້ກໍຊິບໍ່ດີ ຄື ໜຶ່ງມາຍານພາຫະນະມັນກໍບໍ່ມີແຫຼະ. ເຂົາຈ້າງນີ້ໄປຈົນແລ້ວ ກ່ຽວເຂົ້າກໍດຳຈົນແລ້ວ ນາກໍເນາະ. ໄປແບບວ່າສົມມຸດເຮົາເມື່ອຍແລ້ວກໍໄປບໍ່ໄດ້ກໍຈົບ. ກໍລາຍວັນ. ແລ້ວແຕ່ ສົມມຸດໄປຫາອັນບ່ອນຮັກບ່ອນແພງເນາະ ເຂົາອີ່ຕົນສົງສານ ເຂົາກໍເອົາເຂົ້າເອົານ້ຳໃຫ້ 4-5 ໂລ ກໍມາກິນ ມາຕົ້ມກິນ ມາໜຶ້ງກິນ ໄປໃສ່ບາດຢາດນ້ຳ. ໂດຍ ເອົ້າ ອັນນີ້ເຂົ້ານີ້ກໍໄດ້ກິນເຖິງເຕີບເນາະປ້າເນາະ. ແມ່ນ. ສາທຸເດີ ໃຫ້ລ່ຳໃຫ້ລວຍ ຢ່າທຸກຢ່າຍາກເດີ. ໂດຍ ໂດຍ ເບິດທຸກຜູ້ທຸກຄົນນັ້ນແຫຼະ ມານຳກັນເນາະ. ສາທຸ ສາທຸ. ທີ່ສຳຄັນກໍຄືຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ຄືເອື້ອຍຈູດີ້ນັ້ນແຫຼະ. ດີໃຈແຮງເລີຍນີ້ ເຮັດວ່າຈົນກັ້ນບໍ່ໄດ້. ເນາະ ມີແຕ່ວ່າອັນໃຫ້ພອນເພິ່ນ. ແມ່ນ ເນາະ ອວຍພອນເພິ່ນອີກເທື່ອໜຶ່ງ ແລ້ວເຮົາຊິຈົບຄລິບເລີຍ. ສາທຸເດີ ໃຫ້ລ່ຳໃຫ້ລວຍ ຢ່າທຸກຢ່າຍາກ ໄປທາງໃດກໍໃຫ້ມີແຕ່ຄົນໃຫ້ທັງນັ້ນ. ສາທຸ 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 ຂໍໃຫ້ເອື້ອຍ ເຫັນບໍ່ ກັ້ນບໍ່ໄດ້ກີ້ນີ້ ເນາະ ກັ້ນບໍ່ໄດ້ ແບບວ່າ ເພິ່ນ ຄວາມຈິງຂ້ອຍເປັນຄົນ ຄວາມໄຂ້ຢ່າມີ ບໍ່ໄດ້ເຫັນນ້ຳຕາຂ້ອຍງ່າຍໃດ ມາມື້ນີ້ຂ້ອຍ ໃຈຫຼາຍ ມັນປຶ້ມ ໝາຍເຖິງວ່າ ໂອ້ຍ ບໍ່ຄາດຄິດບໍ່? ບໍ່ຄາດຄິດ ບໍ່ຄາດບໍ່ຝັນເລີຍວ່າ ຍັງມີເນາະວ່າຊີວິດກູນີ້ ຍັງຊິຢູ່ໄປຕໍ່ອີກ. ໂອ້ ຄືວ່າຕົວເອງມີຄ່າຂຶ້ນມາອີກເນາະ. ແມ່ນ ຍັງມີບຸນ ມີກຳລັງໃຈ ເວົ້າງ່າຍ ໄດ້ກຳລັງໃຈ ຍັງມີສັດທາຢູ່ ຍັງມີບຸນຢູ່ ຍັງມີຄົນມາຊ່ອຍ. ຂ້ອຍກໍຜູ້ໜຶ່ງລະດີໃຈນຳເຈົ້ານະ. ດີໃຈ ດີໃຈນຳ ດີໃຈນຳ. ສາທຸເດີ ໃຫ້ລ່ຳໃຫ້ລວຍເດີ ຢ່າທຸກຢ່າຍາກ ຢ່າຈົນ. ຂ້ອຍນີ້ເບິ່ງຄົນອອກຢູ່ ເຈົ້ານີ້ເປັນຄົນຕົງໆ ເວົ້າຕົງໆ ເວົ້າຕົງເລີຍນະ ລາວເປັນຕົງໆເລີຍ. ກໍແບບນີ້ແຫຼະຂອງຂ້ອຍ ແບບວ່າບໍ່ໄດ້ຖະແຫຼງຈັ່ງຊັ້ນຈັ່ງຊີ້ ມີຫຍັງ ບໍ່ຊ້ຳມາແຈະ ບໍ່ຕໍ່ແຫຼ ກໍບໍ່ມັກ. ເອົາ ຄັນຊັ້ນຂ້ອຍຈົບຄລິບຊ່ຳນີ້ຊະກ່ອນເນາະ. ເອົາ ຈັ່ງໃດກໍເຮົາກໍຊິໄດ້ຈົບຄລິບໄປເນາະ ບ່າວລີເນາະ. ເອົາ ເອົາ ກໍສາທຸເດີ ສູ້ຕໍ່ໄປເດີເຈ້ເດີ ໂຊກດີ ໂຊກດີເດີ ເດີປ້າອອດເດີ. ເອົາ ເຈົ້າ ເຈົ້າ ເລື່ອງເຮືອນເລື່ອງຊານກໍຍັງບໍ່ກາຣັນຕີວ່າຊິໄດ້ຊ່ອຍ ແຕ່ວ່າ ກໍບໍ່ໄດ້ວ່າແນວໃດ ກໍວ່າຊ່ອຍໄດ້ກໍຊ່ອຍ ກໍບໍ່ໄດ້ເປັນຫຍັງ. ໂດຍ ມີແຕ່ວ່າ ປ້າແຕວນີ້ລາວເປັນຄົນ ຝາກຝັງນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ພິຈາລະນາພີ່ນ້ອງເອີຍ. ເລື່ອງເຮືອນເລື່ອງຊານເຮົາກໍບໍ່ໄດ້ຮັບປາກເພິ່ນວ່າຊິຊ່ອຍໃຫ້ໄດ້ຊ່ຳຊາວໃບກໍໄດ້ ເພິ່ນຂໍກໍບໍ່ໄດ້ມີອີ່ຫຍັງມາກມາຍດອກເດີພີ່ນ້ອງເນາະ. ເສົາກໍໄດ້ມີແລ້ວຫັ້ນນະ ຄັນສົມມຸດວ່າເຮັດຕູບຊ່ຳຊາວໃບນີ້ ມີແຕ່ຊື້ໄມ້ຊື່ໆ ກັບອັນຝາກະຈາດສັງກະສີ ແລ້ວກໍຄ່າຊ່າງຈ້າງຜົວປ້າແຕວຫັ້ນ ຊ່ຳນັ້ນພີ່ນ້ອງເອີຍ. ກໍຖືວ່າຊື້ໂຊລາເຊວ ລຳເລັກລຳນ້ອຍ ພໍໄດ້ໄຕ້ພີ່ນ້ອງເອີຍ ກໍຊ່ຳນັ້ນແຫຼະພີ່ນ້ອງ. ໂອເຄພີ່ນ້ອງເອີຍ ຄລິບນີ້ກໍໄດ້ຝາກຝັງນຳເດີພີ່ນ້ອງ. ຜິດພາດປະການໃດບໍ່ມ່ວນຫູກໍຂໍໂທດນຳພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງແດ່ເດີພີ່ນ້ອງເນາະ. ມາເຫັນເຮືອນຫຼັງນີ້ ກໍເຈົ້າຂອງເພິ່ນກະ ເພາະວ່າໃຫ້ຢູ່ 4-5 ປີແລ້ວຫັ້ນນະພີ່ນ້ອງ ເພິ່ນກະຢາກມາຢູ່ກໍບໍ່ໄດ້ມາ ບໍ່ແມ່ນວ່າເພິ່ນບໍ່ດີດອກພີ່ນ້ອງເອີຍ ເພາະວ່າມັນເປັນຂອງເພິ່ນຫັ້ນນະ ອັນນີ້ກໍເວົ້າພື້ນທ້າຍ ເຮົາມາອາໄສຢູ່ ເຮົາກະຢາກເກງໃຈເພິ່ນແດ່ຫັ້ນນະເນາະພີ່ນ້ອງ ມີແຕ່ວ່າເນາະ ອັນນີ້ກໍບໍ່ແມ່ນເວົ້າຫຼິ້ນເວົ້າຫົວດອກເນາະ ຝາກຟັງນຳ FC ຜູ້ຫຼັກຜູ້ໃຫຍ່ທີ່ເບິ່ງທີ່ຊົມ ຖ້າພໍເປັນໄປໄດ້ ຊ່ອຍກັນຄົນລະເລັກລະນ້ອຍ ຜູ້ໜຶ່ງສັງກະສີ ຜູ້ໜຶ່ງໄມ້ ຝາກະຈາດແບບນີ້ນະ ຜູ້ໜຶ່ງຄ່າຊ່າງແບບນີ້ນະ ຖ້າມີຈິດໃຈຢາກຊ່ວຍເຫຼືອຄົນທີ່ທຸກຍາກທີ່ແທ້ຈິງເນາະ. ອ່ະ ໂອເຄ ພີ່ນ້ອງເອີຍ ເພິ່ນກໍໄດ້ທຶນຊ່ວຍເຫຼືອເບື້ອງຕົ້ນເລັກໆນ້ອຍໆແລ້ວ ພໍໄດ້ເຂົ້າໄດ້ນ້ຳມາກິນສາກ່ອນ ພີ່ນ້ອງເອີຍ ເລື່ອງເຮືອນເລື່ອງຊານແລ້ວຈັ່ງວ່າກັນໄປຕາມຫຼັງ ອັນນີ້ກໍໄດ້ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ຍືດຍາວພໍສົມຄວນແລ້ວ ຊິໄດ້ຈົບຄລິບລົງແລ້ວເດີພີ່ນ້ອງເນາະ. ໄປ ບາຍບາຍ ຄລິບໜ້າພົບພໍ້ກັນໃໝ່ ສະບາຍດີເດີພີ່ນ້ອງ FC ພໍ່ປ້າລຸງທີ່ເບິ່ງທີ່ຊົມ ພີ່ນ້ອງໝູ່ເພື່ອນເນາະ.